ບາຍດີ ມື້ນີ້ມາຕຶກເບັດ ພໍດີເຮືອໃຫຍ່ເຂົາເຈົ້າມາດູດຊາຍບໍ່ດູດຫຍັງ ເຮົາກໍບໍ່ຮູ້ ເຂົາເຈົ້າເຮັດວຽກ ເຂົາເຈົ້ານີ້ ມັນມີຫົວຕໍ່ສີເຫຼືອງໆ ເຮືອບັກໃຫຍ່ ເຮືອສຳລັບເຮັດວຽກນຳທະເລ. ພາບບັນຍາກາດໃຫ້ພີ່ນ້ອງເບິ່ງ ກໍຊິເປັນປະມານນີ້. ມາຕຶກເບັດປາ ກໍພໍມາກິນເບັດໄດ້ຊົ່ວໂມງໜຶ່ງ ຊົ່ວໂມງປາຍແລ້ວພີ່ນ້ອງ. ມີຜູ້ໜຶ່ງຢູ່ສົ້ນຕຶກເບັດກັນ ຂ້ອຍກໍຕຶກຢູ່ສົ້ນນີ້ ປາກໍບໍ່ມາກິນປານນີ້ ຊິໄດ້ກັບແລ້ວລະ. ຄັນເບັດກໍຕັ້ງເລີຍຢູ່ ພ້ອມຢູ່ກາງທະເລ. ເຮືອເຂົາເຈົ້າກຳລັງເຮັດວຽກ ເຮືອໃຫຍ່. ກູເບັດກັບບ້ານລະ ປາກໍບໍ່ມາກິນ ມັນຍັງຫົວປີຢູ່ພີ່ນ້ອງເອີຍ. ປີນີ້ມາຕົກລອງເບິ່ງ ຕົ້ນເດືອນ 5 ປົກກະຕິທ້າຍເດືອນ 5 ຕົ້ນເດືອນ 6 ປາມັນຍັງຄ່ອຍເຂົ້າມາ ແຕ່ວ່າປີນີ້ມາຕຶກລອງ ນ້ຳກໍແຫ້ງຫຼາຍປີນີ້ພີ່ນ້ອງ. ເບິ່ງນ້ຳແຫ້ງພຸ້ນນະ ຢູ່ພຸ້ນພຸ້ນນະ. ປົກກະຕິມັນນັ້ນຢູ່ຂອບເທິງທີ່ນ້ຳ ບັດນີ້ປີນີ້ມັນຢູ່ລຸ່ມ. ທຳມະດາຂອບເທິງໆ ນ້ຳແຕ່ລະປີ ແຕ່ລະປີ ແຊມຢູ່ເທິງ ແຕ່ວ່າປີນີ້ຢູ່ລຸ່ມພຸ້ນນ້ຳ ຢູ່ກ້ອນຫີນລຸ່ມພຸ້ນນະພີ່ນ້ອງ. ແຕ່ວ່າປີນີ້ນ້ຳແຫ້ງຫຼາຍ. ມາລອງເບິ່ງແຕ່ຫົວປີ ປາກໍບໍ່ກິນເບັດປານນີ້. ວານນີ້ກໍໄປຊື້ລາຍເຊັນຢູ່ມາເອີ ລາຄາລາຍເຊັນກໍຍັງຄືເກົ່າຢູ່. ແຕ່ລະປີເຮົາຕຶກເບັດຢູ່ຕ່າງປະເທດ ເຮົາຕ້ອງໄດ້ໄປຊື້ລາຍເຊັນ. ກາຍນີ້ກໍ 26 ຫຼຽນປາຍ ປີນີ້ກໍສ່ຳໆເກົ່າຢູ່ 26 ຫຼຽນປາຍຄືເກົ່າ. ລາຍເຊັນນີ້ໝາຍຄວາມວ່າໃບອະນຸຍາດຕຶກເບັດ ແຕ່ລະປີເຮົາຕ້ອງໄດ້ໄປຊື້ປີໜຶ່ງ ກໍເບິດກຳນົດ ເຮົາກໍໄດ້ໄປຊື້ໃໝ່. ຢູ່ຕ່າງປະເທດເຮົາຕ້ອງໄດ້ຊື້ລາຍເຊັນ ຊື້ໃບອະນຸຍາດຕຶກເບັດ. ບໍ່ຄືຢູ່ບ້ານເຮົາເດ້ ຢູ່ບ້ານເຮົາຢາກຕຶກກໍຕຶກໂລດ ຢູ່ພີ້ບໍ່ໄດ້ເດ້ ຕ້ອງໄດ້ຊື້. ວ່າໄປຊື້ມື້ວານນີ້ແຫຼະ ກໍເລີຍວ່າມາມື້ນີ້ມາຕຶກລອງເບິ່ງ ບໍ່ມີປາມາກິນດອກ ແຕ່ເຫັນເຮືອເຂົາເຈົ້າມາເຮັດວຽກ. ບາຍບາຍເດີພີ່ນ້ອງເດີ ຊິກູເບັດກັບບ້ານກ່ອນ ໄດ້ຊົ່ວໂມງປາຍແລ້ວ ຍັງບໍ່ມີປາມາກິນ. ບາຍບາຍ. ພຸ້ນມີຜູ້ໜຶ່ງຕຶກຢູ່ແຈ ເຂົາເຈົ້າກໍບໍ່ໄດ້ຄືກັນ ນັ່ງຕຶກຢູ່. ບາຍບາຍ.